ນ້ອງໆຖາມມາວ່າອາຈານຈອກໃຊ້ໂປຣແກຣມຫຍັງໃນການອອກແບບເນາະ. ອາຈານຈອກໃຊ້ຫຼາຍໂປຣແກຣມທຸກຄົນເນາະ. ເລີ່ມຕົ້ນເລີຍເນາະ ສຳລັບການອອກແບບແມ່ນອາຈານຈອກຈະສະເກັດມືກ່ອນ. ສະເກັດມືນີ້ຂາດບໍ່ໄດ້ເດີ ສະເກັດແຜນຜັງ ນຳສະເໜີລູກຄ້າ ອະທິບາຍແບບເນາະ ກະສະເກັດມືກ່ອນ. ລາຍການທີສອງມາ ອາຈານຈອກຈະໃຊ້ໂປຣແກຣມ Home by Me. Home by Me ນີ້ກະຈະເປັນແອັບພລິເຄຊັນ ເປັນເວັບໄຊອອນລາຍເນາະ. Home by Me ນີ້ກະສາມາດເຂົ້າໄປໃຊ້ໄດ້ຟຣີ ໂຕນີ້ສາມາດຈັດແຜນຜັງກະໄດ້ ຕົກແຕ່ງພາຍໃນກະໄດ້ ເຮັດຫຼາຍໆຢ່າງ Home by Me ນີ້ເນາະ. ແລ້ວກະຕໍ່ຫຼັງຈາກ Home by Me ແລ້ວ ອາຈານຈອກຈະມາຮ່າງຄ່າວໆເນາະ ຂຶ້ນ 3D ເປັນ SketchUp ໃຊ້ SketchUp ຂຶ້ນ 3D ເນາະ ເພື່ອນຳສະເໜີຄອນເຊັບດີໄຊ ໃຊ້ SketchUp ເຂົ້າມາ ພ້ອມດ້ວຍມີເຣນເດີ ເຣນເດີພາບຈຳລອງ. ພາບຈຳລອງສ່ວນຫຼາຍອາຈານຈອກໃຊ້ Gemini ເນາະ ແລ້ວກະ ChatGPT ກະອັບໂຫຼດໂມເດວຈາກ SketchUp ເຂົ້າໄປເນາະ ອັບໂຫຼດໂມເດວເຂົ້າໄປ ແລ້ວກະໃຫ້ Gemini ChatGPT ເຣນເດີອອກມາໃຫ້ ຖືວ່າງາມແຮງອັນນີ້. ຫຼັງຈາກ SketchUp ແລ້ວ ສ່ວນຫຼາຍອາຈານຈອກກະໄປໃຫ້ທີມດີເທວເນາະ ທີມດີເທວຈະໃຊ້ Revit ໃນການໄປດີເທວ ດີເທວຕ່າງໆ ດີເທວເປັນແບບລະອຽດເນາະ ໃຊ້ Revit ເຮັດດີເທວແບບຖາປັດ ແບບໂຄງສ້າງໄຟຟ້ານ້ຳປະປາ ກະອາດຈະມີການຄິດໄລ່ໂຄງສ້າງ ກະມີໂປຣແກຣມໂຄງສ້າງເສີມນຳເນາະ. ໂຕນີ້ກະໃຫ້ທີມວິສະວະກອນໂຄງສ້າງເປັນຜູ້ໄລ່. ຫຼັງຈາກ Revit ແລ້ວ ໃນສ່ວນໄຊສະໜາມ ສະໜາມກໍ່ສ້າງກະຈະມີດີເທວແບບໃນການກໍ່ສ້າງເນາະ ຕື່ມກະຈະໃຊ້ AutoCAD ໃນການດີເທວບາງຈຸດທີ່ວ່າເປັນລາຍລະອຽດປີກຍ່ອຍຫັ້ນນະ ເຮົາກະຈະໃຊ້ AutoCAD ເນາະ. ສະຫຼຸບແລ້ວໃຊ້ທຸກໂປຣແກຣມເນາະ ກະເປັນເຄື່ອງມືທີ່ຊ່ວຍເຮົາໃນການເຮັດແບບຫັ້ນແຫຼະທຸກຄົນເນາະ. ກະພະຍາຍາມສຶກສາຫາຄວາມຮູ້ຫຼາຍໆໂປຣແກຣມເນາະ ຈຶ່ງຈະສົມບູນແບບໄດ້ເນາະ ໃນວຽກສາຍສະຖາປັດ. ແລະກະຄອມພິວເຕີນີ້ອາຈານຈອກໃຊ້ໝົດເນາະ. ອັນເວົ້າເລື່ອງຄອມພິວເຕີ ແລ້ວຄອມພິວເຕີອາຈານຈອກໃຊ້ Mac ກະໃຊ້ Mac OS ນະ Mac ກະສ່ວນຫຼາຍເຮົາກະຈະໃຊ້ວຽກໃນການນຳສະເໜີ ເຮັດສະໄລຕ່າງໆເນາະ ກະມັນໄວ ມັນໄວ ມັນບໍ່ຄ້າງ ແລ້ວມັນກະເບົາບາງ ສາມາດຖືໄປໄດ້ທຸກຫຼາຍບ່ອນ ໃຊ້ Mac. ແລ້ວກະ PC ກະໃຊ້ PC ກະຈະເປັນນຳໃຊ້ພວກໂປຣແກຣມທີ່ວ່າທີ່ເປັນໜັກໆເນາະ ເຊັ່ນ Revit ຊີ້ Revit AutoCAD ຫຼືວ່າ D5 ໂປຣແກຣມ D5 ກະເປັນເຮັດເຣນເດີຕ່າງໆນີ້ ກະຈະໃຊ້ເປັນ PC. ເພາະສະນັ້ນ ຮຽນຮູ້ໄວ້ເບິດທຸກໂປຣແກຣມຫັ້ນແຫຼະ.